ະ ມື້ນີ້ເຮົາໄປບິນທະບາດ ເຮົາກໍໄດ້ປາຄໍ່ໂຕໜຶ່ງເນາະ. ສົງໄສມັນກະບໍ່ທັນຢາກຕາຍເນາະ ກໍເລີຍລອດຊີວິດມາໄດ້ ປາຄໍ່ເກືອບສ່ຳແຂນພຸ້ນລະ. ນີ້ ຊິມາປ່ອຍເນາະ ໄປບິນທະບາດຕອນເຊົ້າ ກໍໄດ້ເຫັນຢູ່ຂ້າງທາງ ມັນຍັງມີຊີວິດທີ່ຍືນຍາວ. ມື້ນີ້ເຮົາກໍຊິມາປ່ອຍຢູ່ສະ ຢູ່ວັດເນາະ ໃຫ້ມັນສູ່ທຳມະຊາດ. ໃຜເຫັນແລ້ວກໍອະນຸໂມທະນາບຸນນຳກັນເດີ. ກົດໄລກົດແຊ ອະນຸໂມທະນາບຸນນຳກັນ. ປ່ອຍຊີວິດໄປສູ່ທຳມະຊາດເດີ ຊີວິດເຈົ້າຈັ່ງຈະໄດ້ຢູ່ໝັ້ນຍືນຍາວ. ເອົາ ຢູ່ສະວັດນີ້ແຫຼະ ໄປ. ໄປແລ້ວ ປ່ອຍສູ່ທຳມະຊາດ ມັນກໍບໍ່ທັນຢາກຕາຍເນາະ. ໄປບິນທະບາດເຫັນຕົກຢູ່ຂ້າງທາງ ມາປ່ອຍ. ສາທຸ. ຕອນນີ້ໄປບິນທະບາດກໍໄດ້ປາຕົວໜຶ່ງ ກິນແລງເນາະ ເຊົ້າ ເອົາໄປປ່ອຍ ມັນເຫ່ຍຢູ່ກາງທາງ ຈະໄດ້ຈັບໄປປ່ອຍ. ຕິ ອາຍຸ ວັນໂນ ສຸຂັງ ພະລັງ ໂນ ສຸຂັງ ພະລັງ. ຄ່ອຍໆ ໄປດູ ຈັ່ງໄດ້ຍອດວິວ. ມັນໂດດຊະໄດ໋. ໂອ້ ມັນໂດດ.